ສະບາຍດີພີ່ນ້ອງ, ມື້ນີ້ກໍຢູ່ໄຮ່ຢູ່ນາ ລຽບນ້ຳໄຮ່ນ້ຳນາຄືເກົ່າ, ເລາະເບິ່ງນ້ຳໄຮ່ນ້ຳນາເຈົ້າ. ໂອ້ ນ້ຳມາຄືບົກແທ້ເດ້ເນາະ, ເຂົ້າກຳລັງຂຽວ. ນີ້ ໄຮ່ນີ້ຂຽວງາມເນາະ, ນ້ຳທົ່ວເຖິງ. ນີ້ ຫົວໃນທາງນີ້ ຈອກໆໆໆຢູ່. ອັດກ່ອນເດີພີ່ນ້ອງເດີ, ອັດທາງນີ້ກ່ອນ. ອັດສ່ຳນີ້ເດ້ພີ່ນ້ອງເອີຍ, ຂ້ອຍກໍອັດສ່ຳນີ້ແຫຼະ ເພາະວ່າມັນເປັນນາ ບໍ່ມີດິນແລ້ວບາດນີ້ ເພາະວ່າມັນດິນທົ່ງເນາະ. ຖ້າມັນຂາດແຮງອີ່ຫຼີ ຂ້ອຍກໍພຸ້ນແຫຼະ ຂຶ້ນໄປເອົາດິນຢູ່ໂດນໂຄກພຸ້ນ ຊຸກລົງມາໃສ່ລໍ້ເຂັນເນາະ. ແຕ່ອັນນີ້ມັນຂາດໃນທາງ ຫົວໃນທາງກໍຄື ຂ້ອຍກໍຊິປະມານວ່າ ຢຽບໆເອົາ ແລ້ວກໍຂຸດຈັກເລັກຈັກນ້ອຍ ເອົາດິນຕາມແຈໄຮ່ແຈນາມາແປະເນາະເຈົ້າເນາະ. ເດ້ ຕົວນີ້ກໍໄດ້ ມັນຕ້ອງຫາດິນມາເສີມ ຈັ່ງຊິຢູ່ໄດ້. ຈັ່ງດີ ມັນດັນ. ດັນຄັນນາຂຶ້ນ ຫົວແລ້ວລະຕັ້ງຫົວເລີຍໆ ຫົວລາມໄປວັນນີ້. ແຕ່ວ່າໄດ້ໝ່ອງນີ້ກໍຍັງຂາດຢູ່ ນ້ຳແຫ້ງຄຶກໆ. ປ້າ ຂາດຄັກຂາດແນ່ພີ່ນ້ອງ ເດ້. ນ້ຳເພິ່ນມາແຕ່ຊິໄດ້ ເຮັດຄັນນາຂ້ອຍຂາດລວດດຽວບາດນີ້. ປ້ານຄັນນີ້ກ່ອນ. ຊັ້ນແຫຼະພີ່ນ້ອງ ຄັນນາຂ້ອຍຈົນກິ້ວເບິດ ທ່ຽວແຕ່ຫົວ ທ່ຽວແຕ່ຫົວ ກໍເລີຍບໍ່ມີດິນມາໃສ່ ກໍເລີຍຂຸດເອົາແຖວນີ້ແຫຼະພີ່ນ້ອງເອີຍ ຂຸດເອົາແຖວນີ້ນະ ໄປໃສ່. ໂທດເດີ ທີ່ວ່າບໍ່ເຫັນ ບໍ່ໃຫ້ເຫັນພວມປ້ານນະເຈົ້າເນາະ. ເປັນໃດຈັ່ງບໍ່ໄດ້ເຫັນພວມປ້ານ ບໍ່ໄດ້ເອົາຂາຕັ້ງກ້ອງມາ ຕັ້ງມັນກໍຍາກເນາະ. ຊິວາງໄວ້ໃສບາດນີ້ ດິນມັນກໍຕ່ຳເນາະ. ເດ້ ຄັນນານ້ຳຂວາມປຶດ. ມື້ອື່ນພຸ້ນແຫຼະຄ່ອຍຊິເລາະອີກ ມັນຫຼາຍກໍໄດ້ ມັນກໍຢ້ານເລາະບໍ່ທົ່ວດອກ. ນີ້ ຫົວຊືມຢູ່ພີ່ນ້ອງເອີຍ. ແມ່ນຢູ່ ຮູມັນຊືມນີ້ ແມ່ນຢູ່ເດ້ເນາະ. ຊືມຢູ່ນີ້ ຊັ້ນນະ ໄດ້ຢຽບຄູ່ມື້ ມັນຄັນນາ ນາເກົ່າລະພີ່ນ້ອງເອີຍ ນາຫຼາຍປີແລ້ວ ມັນເປັນຄັນນາເກົ່າລະ ຕ້ອງໄດ້ກວາດເຮັດໃໝ່ ເຮັດຄັນໃໝ່ເບິດພຸ້ນ. ຄັນມັນເກົ່າລະ ມັນກໍເລີຍທ່ຽວແຕ່ຫົວ ອັດເປັນເຊົ້າ ມື້ແລງກໍຫົວອີກ. ແບບມັນຊຶມ ມັນຊຶມໄປຊຶມມາ ມັນເປັນຮູໃຫຍ່ ເປັນຮູນ້ຳຮົ່ວໃຫຍ່ນະ. ເພາະວ່າມັນຄັນນາເກົ່າຫຼາຍປີລະນະ ອີ່ພໍ່ອີ່ແມ່ເພິ່ນ. ພໍ່ອີ່ແມ່ເພິ່ນ ຊຶມຢູ່ໃສເນາະ ໂຕນີ້ຄືບໍ່ເຕັມນີ້. ປົກກະຕິນ້ຳກໍຊຶມໄຫຼລົງມາຢູ່. ອັນນີ້ຊຶມມາຈາກໃສເນາະ? ນາຂ້ອຍໄດ໋ໂຕນີ້ ພີ່ນ້ອງ. ໂອ້ ຊຶມໃນນີ້ເອງ ຮົ່ວໃນນີ້ ແຈນີ້ ແຈນີ້ຊິຂຸດຂາດໄດ້ຢູ່ ເພາະວ່າມັນອັນນັ້ນເດ້ເນາະ ມັນຊິມີດິນຫຼາຍຢູ່ ຂ້ອຍຊິຂຸດເອົາແຖວນີ້ມາໃສ່. ຂຸດຂາດເລີຍ. ຂຸດຂາດເລີຍພີ່ນ້ອງ ເຫັນຢູ່ບໍ່? ບໍ່ມີຂາກ້ອງເນາະພີ່ນ້ອງເນາະ. ແນ່ພີ່ນ້ອງ ຝົນຕົກບາດນີ້ ຂ້ອຍອັດນ້ຳ ນ້ຳນາຂ້ອຍຊິບົກ ມັນກໍເລີຍຕົກມາໃສ່. ນີ້ພີ່ນ້ອງ ໄຮ່ນີ້ຄືບົກເນາະ ປົກກະຕິໄຮ່ນີ້ນ້ຳລົວໆເດ້ນີ້. ໄຮ່ໃຫຍ່ຂ້ອຍຕັ້ງເປັ່ງອອກດອກ ມັນຊິຖ້ວມ. ອັນນີ້ກໍບໍ່ເຂົ້າ ຄັກປານໃດກໍໄດ້ ເພາະວ່າມັນເປັນຊານໜອງ. ລູກຊາຍຂ້ອຍໄຖປີນີ້ ໂອ້ ຊ້ອນກັນບໍ່ຄັກບໍ່ແນ່ປານໃດເນາະເຈົ້າ. ກະຢ່າມັນ ດີແຕ່ມັນແລ້ວໄວ. ລູກສາວລູກຊາຍມາຊ່ອຍຫຼາຍ ນາກໍເລີຍແລ້ວໄວ. ເສຍເດ້ ເຂົ້າຂ້ອຍ ເປັ່ງນ້ຳບໍ່ໄດ້ ມື້ສອງມື້ກ່ອນ ສອງມື້ກ່ອນນະ ນ້ຳຖ້ວມເນາະເຈົ້າເນາະ ເລີຍເປັ່ງບໍ່ຕົກ ເປັ່ງນ້ຳບໍ່ຕົກ. ປົກກະຕິນ້ຳລົງຂ້າງນີ້ພີ່ນ້ອງ ມັນຊິບົກໃນທາງເນາະ. ອັດທາງກໍຍັງບໍ່ໄດ້ອັດ ຂ້ອຍກະ ຫາກະເລາະອັດທາງມື້ນີ້. ຝົນເຊົາເລີຍເດ້ພີ່ນ້ອງ. ໄຮ່ນີ້ກະເດ້ ປີແຕ່ກ່ອນຂ້ອຍແຮ່ງດຳສອງເທື່ອເດ້ ໄຮ່ ນ້ຳບໍ່ຕົກ ປີນີ້ກະແຂງແຮງຢູ່ພີ່ນ້ອງ. ຈົບສ່ຳນີ້ກ່ອນເດີ້.